ຈະເຮັດວຽກເຮັດງານໄດ້ບໍ່ແມ່? ລູກຫິວເຂົ້າແຮງແລ້ວ ລູກເມື່ອຍແຮງແລ້ວ. ກູຊິບອກມຶງວ່າທັງສອງຄົນ ຖ້າວ່າມຶງບໍ່ເຮັດວຽກໃຫ້ກູບໍ່ແລ້ວ ມື້ນີ້ມຶງ ພວກມຶງບໍ່ຕ້ອງມາກິນເຂົ້າ. ແມ່ ເຂົາເຮັດວຽກມາຕັ້ງແຕ່ເຊົ້າໆ ເຂົ້າກໍບໍ່ທັນໄດ້ກິນ ຊິເປັນວິນແລ້ວເດ້ ທາງນາງແມ່ຄືໃສ່ໄລ່ເອົາເລື່ອງອ້າຍ. ກ່ອນຊິເຮັດຫຍັງທຳຫຍັງ ໃຫ້ເຂົາກັບນ້ອງກິນເຂົ້າກ່ອນພໍ່ແມ່. ນີ້ ອີສົມໃຈ ອັນມຶງນີ້ກໍເປັນຜູ້ໃຫຍ່ຊື່ໆ ອັນວຽກງານການເຮືອນນະ ກູແຕ່ງໃຫ້ມຶງເຮັດ ເປັນຫຍັງມຶງຄືບໍ່ພານ້ອງມຶງເຮັດ ຮະ? ມຶງຊິມາທ່ຽວໃຫ້ແຕ່ນ້ອງມຶງຂໍກິນເຂົ້າກິນນ້ຳຢູ່ນີ້ບໍ ຮະ? ເປັນຫຍັງນໍແມ່ເອີຍ ທີ່ກູຮັບພວກມຶງສອງຄົນມາຢູ່ເຮືອນຢູ່ຊານ ກໍວ່າບຸນຫົວພວກມຶງແລ້ວ ຍັງຊິມາເຮັດໃຫ້ກູລຳບາກອົກລຳບາກໃຈອີກ. ເປັນຫຍັງນໍແມ່ເອີຍ ມາຂັບໄລ່ ນີ້ຄືມານໍແມ່ລູກ. ກູບໍ່ຂ້າມຶງຫັ້ນກໍບຸນຫົວແລ້ວ ຂ້າມຶງ ມຶງບໍ່ແມ່ນລູກກູ. ໂອ້ຍ ແມ່ ເປັນຫຍັງແມ່ຄືເຮັດກັບລູກຈັ່ງຊີ້ນໍແມ່? ບໍ່ອີດູ